ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ພວກເຮົາກະເຂົ້າໄຮ່ຄືເກົ່າ ແລ້ວຕອນນີ້ກະນັ່ງຢູ່ຖຽງໄຮ່ຮຽບຮ້ອຍ ມາເສຍຫຍ້າໄຮ່ຄືເກົ່າ. ແຕ່ວ່າຕາມເຮົາເບິ່ງສະພາບອາກາດວັນນີ້ກະໜ້າຈະແດດຢູ່ເນາະ. ກໍຂໍໃຫ້ຝົນເຊົາຕົກຊະ ຕົກຫຼາຍວັນແລ້ວເນາະ ຕົກຕະຫຼອດກະຮູ້ສຶກວ່າເບື່ອໆແດ່ເນາະ. ຢາກໃຫ້ມັນມີແດດອີກ ມີແດດແລ້ວກໍມີຝົນ ມັນຈຶ່ງປ່ຽນບັນຍາກາດໄດ້ດີເນາະ. ໄປ ມີແຕ່ເຮົາໄປຕິດຕາມເບິ່ງ ຕິດຕາມຊົມນຳກັນເນາະ ອາຊີບຊາວໄຮ່ເຮົາ. ສຳລັບຕອນເຊົ້າວັນນີ້ນີ້ແມ່ນເຮົາຊິລົງໄປເສຍແຕ່ລຸ່ມສຸດເນາະ ເສຍແຕ່ລຸ່ມສຸດ ເພາະວ່າອາກາດມັນແຈ່ມໃສດີເນາະ ຝົນບໍ່ຕົກ. ຄັນຕອນໃດຝົນຕົກນີ້ເຮົາເສຍຢູ່ເທິງອັນນີ້ ຄັນລົງໄປເສຍແຕ່ລຸ່ມຫັ້ນມັນມື່ນເນາະ. ເບື້ອງນີ້ນີ້ເຮົາເສຍແລ້ວແຫຼະ ມື້ວານນີ້ເຮົາເສຍແຕ່ເທິງ ແຕ່ລຸ່ມສຸດນີ້ເຮົາຍັງບໍ່ທັນເສຍ. ມື້ວານນີ້ກໍຝົນຕົກ ຕິດນ້ຳຝົນໃນໃບເຂົ້າ. ບ່ອນນີ້ລະມັນກັດມັນກິນຫຼາຍ ບາງຕົ້ນກໍມັນກັດກິນຈົນເບິດ. ໂອ້ຍ ອາເຕື່ອຍຮອດແຄມແລ້ວ ເພິ່ນຍ່າງລົງ. ແລ້ວບ່ອນລຸ່ມສຸດຫັ້ນກໍຮົກທີ່ສຸດອີກ ຮົກທີ່ສຸດ ຫຍ້າຢູ່ເທິງອັນນີ້ແຄ່ແນ່ ຫຍ້າຮົກກະເລຍຫຼໍ ທຸກຄົນເອີຍ. ອັນນີ້ບ່ອນນ້ຳຝົນໄຫຼລົງ ອາເຕື່ອຍເພິ່ນຍ່າງລົງຕາມຮ່ອງອັນນີ້. ບາງທີນີ້ເຮົາເສຍຫຍ້າຮອບທີສອງອັນນີ້ນີ້ ໄດ້ເປັນເດືອນເນາະ ໃຊ້ເວລາການເສຍຫຍ້າຮົກແຮງກວ່າເຮົາເສຍມື້ກ່ອນເນາະ ຫຼືວ່າຮອບກ່ອນ. ນີ້ ຫຍ້າຊຸມນີ້ຫຼາຍສຸດ. ໃກ້ແຄມແບບນີ້ສະບາຍຢູ່ ຫຼົກຫຍ້າຖິ້ມເລີຍ. ຄັນບ່ອນກາງໆນີ້ ເຮົາຕ້ອງເກັບມ້ຽນໃຫ້ດີໆ. ຖ້າວ່າເຮົາບໍ່ມ້ຽນດີໆນີ້ ມັນມີໂອກາດມັນເປັນອີກ ມັນບໍ່ຕາຍງ່າຍ. ເອົາສາລີອີກມາກັດມາກິນຢູ່ນີ້. ພິລຶກອີ່ຫຼີນີ້ ຕົ້ນສາລີມັນກະກິນ ຕົ້ນເຂົ້າກະກິນ ນີ້. ບໍ່ຈັກຕົ້ນຈັກໃບຈັກຜັກ ມັນກະກິນເບິດ ມັນບໍ່ເລືອກ. ເບື້ອງລຸ່ມສຸດນີ້ຄ່ອນຂ້າງຮົກ ເຮົາເສຍຫຍ້າບໍ່ໄປບໍ່ມາເລີຍ. ຕົ້ນນີ້ມັນກິນເບິດເລີຍ. ປີນີ້ນີ້ແຕ່ລະໄຮ່ເລີຍ ໜູກິນ ບໍ່ແມ່ນແຕ່ໄຮ່ຂອງພວກເຮົາຢູ່ນີ້ ຂອງຄົນອື່ນມັນກະກິນຄືກັນ. ເພາະວ່າມັນຍ້ອນຜິດຮີດຜິດຄອງຢູ່ບ້ານເຮົານີ້ແຫຼະ ແນວນັ້ນໄດ໋. ຕອນນີ້ພວກເຮົາເສຍຫຍ້າຂຶ້ນແຕ່ລຸ່ມສຸດ ກະຮອດຈຸດທີ່ເຮົາເສຍໄວ້ມື້ວານນີ້. ອັນນີ້ແຫຼະ ຈຸດນີ້ ຈາກນີ້ຂຶ້ນເທິງແລ້ວແຫຼະ ເຮົາເສຍແຕ່ລຸ່ມຮອດນີ້. ແຕ່ວ່າເອື້ອຍນີ້ຍັງລົງໄປເສຍແຕ່ລຸ່ມອີກ. ເຮົາມາເບິ່ງເວລາ ຖ້າວ່າຍັງບໍ່ທັນຮອດ 11 ໂມງ ເຮົາກະຊິລົງໄປເສຍຕໍ່ອີກ ແຕ່ຫັ້ນເສຍຂຶ້ນອີກໜ້ອຍໜຶ່ງ. ໂສ້ງຢາງອັນນີ້ເຮົາປົດພ້ອມກັນກັບອັນເກີບໂບກເລີຍ. ເສຍຫຍ້າວັນນີ້ແຫຼະ ຮູ້ສຶກວ່າເຫື່ອແຕກ. ປົກກະຕິເຮົາເສຍຫຍ້າຮອບສອງນີ້ບໍ່ຄ່ອຍມີແດດ. ວັນນີ້ກະບໍ່ໄດ້ແດດປານໃດ ແຕ່ວ່າຝົນບໍ່ຕົກ ກະເລີຍມັນຮ້ອນໜ້ອຍໜຶ່ງ ເພາະວ່າເຮົາເຮັດວຽກ. ຄັນເຮົາຢູ່ຊື່ໆກະບໍ່ຮ້ອນໃດ. ມີແຕ່ຊິມາເຮັດອາຫານທ່ຽງໃຫ້ບ່າວຍູເພິ່ນເຮັດອາຫານທ່ຽງກິນ. ສຳລັບອາຫານທ່ຽງຂອງພວກເຮົາກະໄດ້ແຕ່ສ່ຳນີ້ແຫຼະ. ອັນນີ້ກະຕົ້ມຊີ້ນໝູ ຕົ້ມຊີ້ນໝູທີ່ພີ່ນ້ອງແບ່ງມາໃຫ້ ໝູປ່າເຂົາເຈົ້າໄດ້. ເຮົາຊິໃຫ້ບ່າວຍູເພິ່ນເອາະອີກ ໃສ່ອັນແຈ່ວ ຫຼືວ່າຜັກຫອມໃສ່ຕື່ມອີກ ເພາະວ່າເຂົາເຈົ້າຕົ້ມນີ້ມັນບໍ່ຄັກປານໃດ. ແລ້ວສ່ວນໜໍ່ໄມ້ ໜໍ່ໄມ້ເຮົາຕົ້ມສຸກ ມີແຕ່ເຮົາຊິເຮັດຊຸບໜໍ່ໄມ້. ແຈ່ວເຮົາກະຕຳເອົາມາແຫຼະ ແຈ່ວໝາກງາ ຕຳເອົາມາແຕ່ບ້ານ ຫຼືວ່າເຄື່ອງຫອມເຄື່ອງປຸງເຮົາກະເອົາມາແຕ່ບ້ານ. ໃສ່ນ້ຳໜ້ອຍໜຶ່ງ. ເອາະຊີ້ນໝູປ່າ. ຊອຍຜັກຫອມໃສ່ຊຸບໜໍ່ໄມ້. ຊຸບໜໍ່ໄມ້ໃສ່ຫອມ ຜັກຂະແຍງ ເຂົ້າກັນດີເລີຍ. ພໍດີເຕັມຖາດເລີຍ ໝາກແຕງປາດໄວ້. ໜໍ່ໄມ້ແມ່ນເຮົາປຸງໃສ່ຖົງຢາງເລີຍ ສະບາຍ ເພາະວ່າຖ້ວຍມັນນ້ອຍ. ປິດເຄື່ອງສົດຈະສັ່ນ. ລຽບຮ້ອຍ ບ່າວຍູເພິ່ນຈັດອາຫານຕອນທ່ຽງວັນນີ້ ໄດ້ຊຸບຜັກ ໝາກແຕງ ແລ້ວກະເອາະຊີ້ນໝູປ່າ ອັນນີ້ແຈ່ວ ແຈ່ວໝາກງາ ກິນກັບເຂົ້າໜຽວປົນມັນ. ຕອນນີ້ພວກເຮົາກະມານັ່ງຮ່ວມພານຳກັນ ແຕ່ຊິລົງມືກິນເຂົ້າ ຮູ້ສຶກວ່າຫິວແຮງແລ້ວ. ເອົາ ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ ມາ ມາກິນເຂົ້າທ່ຽງນຳກັນ. ໂອ້ຍ ຕາງາມເນາະ. ເອົາຊີ້ນໝູ ຊຸບຜັກ ມາຕັ້ງຕາ ມັກ ມັກ. ບັນຍາກາດມືດຄຶ້ມ ແຕ່ໃຄແນ່ຝົນບໍ່ຕົກ. ຄັກອີ່ຫຼີ ຫອມຜັກຂະແຍງ. ໜັງໝູປ່າ ໜັງອ່ອນໆ ໝູປ່າມັນຍັງບໍ່ທັນໃຫຍ່ປານໃດ. ກິນເຂົ້າທ່ຽງກະອີ່ມ ມີແຕ່ໃຫ້ອາເຕື້ອຍນີ້ເອົາຖ້ວຍບ່ວງນີ້ມາລ້າງ ລ້າງໄວ້ຢູ່ນີ້ແຫຼະ ເພື່ອຕໍ່ໄປອີກເຮົາຊິເຮັດອາຫານການກິນຕໍ່ ວັນໃດເຮົາລົງເຄຍຫຍ້າແຫຼະ. ວ້າວ ທຸກຄົນເອີຍ ເຂົາຜ່ານບ່ອນອັນນັ້ນ ດິນເຈື່ອນ ຫວ່າງກີ້ນີ້ເຂົາເຈົ້າຂຸດໄດ໋ ຍາກແຮງບ່ອນນີ້ ລົດສອງຄັນ ເຂົາກຳລັງຂົນເຄື່ອງ ເຂົາໄປຊື້ເຂົ້າຫັ້ນແຫຼະ ບໍ່ມີເຂົ້າກິນ ທາງຍາກກໍຈຳເປັນຕ້ອງໄດ້ອອກໄປຊື້. ລົດຄັນທຳອິດຫັ້ນຄືຊິແມ່ນເພ ຍັງໄປໄດ້ຢູ່ເດ້. ຫວ່າງກີ້ນີ້ມັນຕຳຫີນ ສຽງດັງແປັກ ແຮງຂະໜາດ ສາມຄັນລົດ ເຮົາຄິດວ່າສອງຄັນ. ບ່ອນນີ້ແຫຼະສ່ຽງສຸດ ຂັບລົດກະຢ້ານແຮງ ຄັນບໍ່ແມ່ນໄປຫຼາຍຄົນນີ້ບໍ່ລອດແນ່ນອນ. ສອງຄົນກໍອາດຈະຍາກ ຄັນເຄື່ອງຫຼາຍນີ້ ເຫັນເຂົາເຈົ້າໄປນີ້ກໍຫຼາຍຄົນ. ຕອນແລງເຮົາກໍຊິລົງອີກ ລົງໄປເສຍຫຍ້າຕໍ່. ເສື້ອກັນຝົນນີ້ເຮົາຈະບໍ່ໃສ່ ໃສ່ແຕ່ໂສ້ງນີ້ແຫຼະ ຄືກັນກັບຕອນເຊົ້າ. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ ເຮົາຈະບໍ່ໄດ້ຖ່າຍຕໍ່. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາ ຫຼືວ່າໃຫ້ກຽດເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າວ່າມັກຄລິບນີ້ກໍຢ່າລືມກົດໄລ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ແລ້ວສຸດທ້າຍນີ້ຢາກໃສ່ພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ແລ້ວທີ່ສຳຄັນກໍຂໍໃຫ້ມີຄວາມສຸກຕະຫຼອດຊີວິດເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ ພໍ້ກັນໃນຄລິບຕໍ່ໄປ.